ພີ່ນ້ອງຄິດວ່າຖືກຫຼືແພງເນາະພີ່ນ້ອງ ກໍສາມາດຄອມເມັນມາໄດ້ເດີພີ່ນ້ອງເດີ. ເພາະວ່າດິນນີ້ຈະເປັນດິນໜ້າທາງເນາະພີ່ນ້ອງ ດິນໜ້າທາງແດງ ຕໍ່ໜ້າໄປອາດຊິເປັນທາງດຳກໍບໍ່ຮູ້ຄືກັນ ເປັນທາງຢາງກໍບໍ່ຮູ້ຄືກັນເນາະ. ກໍໃນຈຳນວນຢູ່ 20 ລ້ານເນາະພີ່ນ້ອງ 15 ແມັດ 15 ຄູນ 15 ແຕ່ພີ້ໄປ ໄຟໂຊລາເຊວຕໍ່ໃສ່ໄຟຫົວລົດຈັກ. ຢາເມົາ. ສາຍຫຼາຍໂພດເນາະ. ສາຍມັນຍາວໂພດບໍ່? ເອີ ມັນກິນນ້ຳສາຍແຫຼະ. ຍໍລົດໄຖ ຍໍລົດຈັກຂຶ້ນມາເທິງພີ້ ເຫັນບໍ່? ຊ່າງ ຍໍລົດຈັກຂຶ້ນມາເທິງພີ້. ອ້າວເນາະພີ່ນ້ອງ ຫຼັງຈາກມາແຕ່ເຮືອນນ້ອງລິນດາ ນ້ອງກັນຍາເພິ່ນເນາະ ນ້ອງລິນດາກັນຍາເພິ່ນບໍ່ຢູ່ເຮືອນພີ່ນ້ອງເນາະ ເພິ່ນໄປເກັບເຂົ້າກັບທາງບ່າວຫຼ້າເພິ່ນເນາະ ຢູ່ສະໜົນໄຊພີ່ນ້ອງເອີຍ ຫ່າງຈາກກໍປະມານ 40 ກິໂລເນາະພີ່ນ້ອງເນາະ ຖືວ່າໄກພໍສົມຄວນພີ່ນ້ອງເອີຍ ເອົາລົດໄຖໄປ ທາງອ້າຍແກ້ວ ໄປທາງກັບນ້ອງອາເບີຍເພິ່ນບໍ່ ຫຼືວ່າຈັ່ງໃດເນາະ ໄປເກັບເຂົ້າວ່າຊັ້ນ ທາງບ່າວຫຼ້າແດ່ລະພີ່ນ້ອງເອີຍເນາະ ທາງອ້າຍແກ້ວພາໄປ ແລ້ວກໍນ້ອງໆລິນດາ ນ້ອງກັນຍາເພິ່ນໄປເບິດສູ່ຄູ່ສູ່ຄົນເລີຍພີ່ນ້ອງເອີຍ. ຕອນນີ້ກໍເຂົ້າມາຫາທາງນ້ອງໄກ່ທອງເພິ່ນເນາະພີ່ນ້ອງ ກໍມື້ນີ້ກໍໄຟດັບພີ່ນ້ອງເອີຍ ປາດໂທ້ເນາະ ສາຍໄຟມາແຕ່ໂຮງສີພຸ້ນແຫຼະພີ່ນ້ອງເນາະ ແຕ່ວ່າມື້ນີ້ດັບພີ່ນ້ອງ ດັບແຕ່ເຊົ້າພຸ້ນ ທາງຊ່າງເພິ່ນກໍບໍ່ໄດ້ເຮັດວຽກເຮັດການເລີຍເນາະພີ່ນ້ອງ ມີແຕ່ເຮັດປອກປອກແປກທຳມະດາ ເພິ່ນເອົາໝໍ້ຍົກມາພີ່ນ້ອງເນາະ ໝໍ້ຍົກໃສ່ລົດຈັກ ຕິດໃສ່ລົດຈັກພີ່ນ້ອງເອີຍ ໂອ້ ເອົາໝໍ້ຍົກຊິຕິດລົດຈັກໃສ່ບໍ່ນີ້ ຫຼືຈັ່ງໃດ ໂອ້ ໝໍ້ຍົກລົດຈັກຈະຊິໄດ້ແຮງໄດ້ຫຼືບໍ່ເນາະ ຈັ່ງຊິເຂົ້າໄປເບິ່ງພີ່ນ້ອງເນາະ. ແລ້ວກໍມາພູດເລື່ອງດິນເລີຍພີ່ນ້ອງເນາະ ດິນທາງເຈົ້າຂອງດິນເພິ່ນມາເມືອແລ້ວພີ່ນ້ອງເນາະ ເພິ່ນເມືອແລ້ວ ມາເຈລະຈາກັນແລ້ວພີ່ນ້ອງເອີຍ ທາງບ່າວພອນກັບບ່າວນ້ອຍເນາະ ບ່າວພອນກະເພິ່ນວ່າຊິຊື້ດິນບໍ່ ຫຼືວ່າຈັ່ງໃດ ແຕ່ວ່າຍັງລໍຟັງຂ່າວອີກເນາະພີ່ນ້ອງ ເລື່ອງລາວກໍຍັງ 50 50 ເພາະວ່າດິນທາງຫຼັງມັນ 15 ບໍ່ ຫຼືໃດ 15 ຄູນ 15 ບໍ່ 20 ລ້ານເນາະພີ່ນ້ອງ ບໍ່ຮູ້ວ່າຖືກຫຼືແພງພີ່ນ້ອງເນາະ ແຕ່ວ່າຍັງໄດ້ເຈລະຈາອີກຄັ້ງທີສອງ ຕອນນີ້ຍັງເຈລະຈາຄັ້ງທີໜຶ່ງ ຍັງບໍ່ໄດ້ຕົກລົງປົງໃຈກັນເນາະ ຍັງລໍຖ້າຜົນອອກມາອີກພີ່ນ້ອງເນາະ ຄັ້ງທາງຫຼັງພີ່ນ້ອງ ຈັ່ງໃດຊິເລາະໄປເບິ່ງເນາະ ມື້ນີ້ກໍແດດແຮງພີ່ນ້ອງເອີຍເນາະ. ໂຕ ໄປພີ່ນ້ອງເອີຍ ເຂົ້າໄປເບິ່ງເລີຍເນາະ. ມາ ເຮັດແນວໃດອັນນີ້ ຕໍ່ແນວໃດອັນນີ້ບໍ່ ຊິໃສ່ ສະບາຍດີບ່າວນ້ອຍ ໂດຍ ສະບາຍດີບ່າວພອນ ເອົ້າ ເພິ່ນຕໍ່ແນວໃດບ່າວພອນອັນນີ້ ເພິ່ນຕໍ່ ໄຟ ຈາກໝໍ້ໄຟບໍ່ ຈາກ ເປັນໄຟ AC ຈາກລົດຈັກມາໃສ່ໝໍ້ຍົກ ແລ້ວບັດນີ້ຂຶ້ນໄປໃສ່ ເບາະລົດນະ ອັນເລື່ອຍບໍ່ ສະຫວັນ ເບາະອັນໃດວະ ເອີ ເບາະເລີຍ ເບາະເລີຍ ເບາະຕໍ່ໄຟນີ້ ເບາະເລີຍ ເບາະໄຟນີ້ ເອີ ເບາະເລີຍ ຢູ່ ປິດເລີຍ ບໍ່ໄດ້ຊ້ຳ ໄດ້ຢູ່ ໄດ້ຢູ່ ຊິໄປສຽບລົດ ອັນນັ້ນໄກໂພດ ຕະເບີດບໍ່ມີ ຕະເບີດ ເອີ ຊິເອົາແຜງໂຊລາເຊວມາໃສ່ອີກບໍ່ ເຢາະ ໂຊລາເຊວແຮງອ່ອນໄຟນະ ໃສ່ດີເຊວເລີຍ ສາກໃສ່ໝໍ້ໄຟເດ້ ໃສ່ດີເຊວ ແລ້ວໄປຢືມເນາະ ໂອ້ ໃສ່ແສງເລີຍບໍ່ ໃສ່ດ້ວຍດີເຊວ ເອົາແສງໂຊລາເຊວສາກໃສ່ໝໍ້ໄຟ ໝໍ້ໄຟຕໍ່ຈາກໝໍ້ຍົກ ໝໍ້ຍົກອອກໄປຈາກສະຫວັນ ສະຫວັນອອກໄປຈາກຄົນ ບາດນີ້ ເອົ້າ ບາດຫຼາຍຂັ້ນຕອນເນາະ ຫຼາຍບ່ອນໄປທີ່ໄຟນີ້ ໄຟຊື້ມາໃໝ່ ຊ່າງ ໂດຍ ຖ້າເຈົ້າມີເງິນເຈົ້າຊື້ອັນໄດປັ່ນໄຟນະ ເອົາມັດໄດ້ໝົດ ໂຕລະ 7-8 ພັນ 9,000 ບາດ ໃສ່ຈັກ ເອີ ຢາກສັ່ງ ກໍບໍ່ແພງປານໃດເນາະ ແມ່ນ ເອົາໂຕ ຮະ ມາ ເວລາໄຟດັບ ມາກວ່າກັນ ໄຟໂຊລາເຊວຕໍ່ໃສ່ໄຟຫົວລົດຈັກ ມັນເດ້ ຮະ ຕໍ່ຕົງໄດ້ຊະບໍ່ ຕະນະ ມີແຕ່ໃສ່ ອັນແຕກຕະຫຼອດເລີຍ ມັນຈຸມັນ ໂອ້ ໄປຫ້ອງອີເປຍ ມັນຫຍັງຫັ້ນນະ ປາດ ມັດກັນແທ້ ເອົາຖົງຢາງຫໍ່ກ່ອນ ອັນນັ້ນກໍໄມ່ຕັ້ງ ສາຍບົວໃຫ້ລົບ ຫ້ອງເອົາຢາງ ຢາງເຄີຍຫັດດອກ ເອົາຖົງຢາງຮັດໃສ່ ຖົງຢາງ ໂອ້ ບໍ່ໄດ້ ບໍ່ໄດ້ ເສື້ອຜູ້ໄພມັນນີ້ ຕາຍ ເລີຍຖົງຢາງນະ ຖົງຢາງ ຊ່າງວ່າຊ່າງເຮັດເນາະ. ໂອ້ຍ ພໍແລ້ວເອີຍ ໄຟຄ່ອຍຊິເສຍບັດນີ້ ມັນມັດບໍ່ໄດ້ເລື່ອງ. ໂອ້ ເຫັນແລ້ວມາຈຸດານະ ເອົາຢູ່ທີ່ນີ້ກໍຢ່າມັນ ບໍ່ໃຫ້ແຕວຕອງມັນ ຢ່າ ຕິດຈັກໄວ້ ຕິດຈັກໄວ້ ກິນນ້ຳມັນແລ້ວເນາະ ຕິດຈັກໄວ້ ຢ່າເມົາ ປິດບຸນແລ້ວ ປິດບຸນເດ້ ປິດຄອນເສີດມາແລ້ວ ຫ້ອງນ້ຳເຕັມ ເຕັມ ບໍ່ໄດ້ສົນເນາະ ເຂົາສອນຕິດໄວ້ກັນ ມີເກີມອາຍ ນີ້ ມະນຸດເຮົາເກັ່ງອີ່ຫຼີພີ່ນ້ອງເອີຍເນາະ ຜະລິດນັ້ນຜະລິດນີ້ໄດ້ເບິດເນາະ. ແສງອາທິດຢູ່ເທິງຟ້າພຸ້ນ ມາເຮັດເປັນໄຟໄດ້ເສີຍ ແສງຕາເວັນຢູ່ເທິງພຸ້ນ. ຍອມຄົນເຮົາກໍໄດ້ ຍົນກໍຢູ່ເທິງເນາະ ບິນໄດ້ຈັ່ງໃດເຈົ້າວະ? ຮະ ແມ່ນບໍ່? ຍົນຢູ່ເທິງຟ້າ ເບິ່ງ ຂຶ້ນໄປເບິ່ງຢູ່ເທິງກ່ອນ ໝູນຢູ່ບໍ່? ໝູນໄດ້ຢູ່ບໍ່? ຂຶ້ນມາເບິ່ງຢູ່ເທິງກ່ອນ ໝູນໄດ້ບໍ່? ນິໄສ ໝູນລອງເບິ່ງດູ ແຮງ 100 ບໍ່ ຫຼືແຮງ 50 ແຮງ 80 90 ຊ້ຳບໍ່ໄຟຟ້າເຮົາ? ບໍ່ພໍ ບໍ່ ບໍ່ຊ້ຳ ໄດ້ ຢູ່ ຄັນໄຟຟ້າມັນໃຫ້ມັນເຂົ້າໄດ້ຢູ່ ເອີ ຊາວໄດ້ມັນກິນເດ້ ມັນຍົກໄດ້ເດ້ ແຕ່ບໍ່ໄດ້ເຖິງເທົ່ານັ້ນ ແຕ່ວ່າຊິໄດ້ຢູ່ບໍ່? ເອີ ຊິໄດ້ຢູ່ ເອີ ກໍຊ້ຳແບັດນັ້ນແຫຼະເນາະ ໂຕອັນໝູນສະຫວັນ ໂຕແບັດແຮງກະເຕັກຫັ້ນນະ ແບັດຄືວ່າກ້ອນໄຟນ້ອຍໆໜຶ່ງເນາະ ແບັດໂຕໃຫຍ່ ເອີ ຮະ 8 ບໍ່? ສະພາບຕົ້ນເດ້ 4 ແມັດໄດ້ 4 ແມັດ ມາຮອດ ມາຮອດ ໄປເທິງນີ້ ເອົາໄປ 5 ແມັດໂລດ 5 ແມັດ ມີ 5 ແມັດ ແມັດຄືສົ່ງອອກຄັນໄດເດ້ ຕໍ່ເດ້ ຕໍ່ມີ ສົ່ງຄັນໄດນັບແມັດໜຶ່ງແລ້ວ ຄັນໄດ ໂຕນີ້ກໍ 7 ແມັດ ເຂົ້າໃຈບໍ່ຮອດນີ້ ສົ່ງຄັນໄດເດ້ ດອກແຫວນຫຼວງ ກໍຊ່າງ 8 ແມັດ ອັນ 4 ແມັດສອງອັນກໍເປັນ ຕາຍບໍ່ກະຊື່ຮະ ອີກກະຊື່ ລາຍຕາດຳຕັກຕຶກລູກ ອີກ ອ້າວ ໄມ່ໄດ້ເອົາຖ້ອຍນະເທຍຢູ່ເວົ້າ ກິນຍາກແລ້ວທາງເບີລອຍ ຫ້ອງນີ້ໄຟດັບແລ້ວ ໃສ່ຍັງບໍ່ທັນໄດ້ໃສ່ເນາະ 4 ແມັດກໍຄົງລາວເບິ່ນ ຈະໄດ້ຊິລົງໄປເບິ່ງດິນເນາະ ພີ່ນ້ອງເນາະ ດິນຍາວສ່ຳໃດສ່ຳໃດ. ແຕ່ວ່າດິນນີ້ມັນເຊິ່ງພີ້ເນາະພີ່ນ້ອງ ຮົ້ວນີ້ບໍ່ເຊິ່ງ ຮົ້ວນີ້ມັນຈະບິດ ຖ້າເພິ່ນເຮັດຮົ້ວ ເຮັດມາທາງພີ້ລະເຊິ່ງ ເພິ່ນເຮັດອອກໄປທາງຂ້າງນະ ຮົ້ວມັນຈະເຊິ່ງໄປພຸ້ນ ບໍ່ຮອດຮົ້ວເນາະ ມັນຈະໄປຮອດຕ່ຳຫຼັກນັ້ນ ເຊິ່ງຫຼັກນັ້ນ ໄປຮົ້ວນະ. ຫຼືວ່າເອົາເຊິ່ງດິນເຮືອນເລີຍບໍ່? ມັນສວຍໄປພຸ້ນ. ສີຫຼອກກ່ອນບໍ່? ສີຫຍັງ? ສີຫຼອກ. ໜ້າບໍ່ໄດ້ເອີຍ ກ້ຽງ ໜ້າ 12 ແມັດ 14 ແມັດ 15 14 14 ເນາະ ຄັນໄດເນາະ. ເອີ ໄກ່ກໍໄກ່ເຂົາໜ້າສາແຮງເອົາ ຂະເບີດປືດໆ ແລ້ວແຕ່ ເອີ ບໍ່ຍາກ ຊິລອງເບິ່ງ ໄກ່ຈະບໍ່ໄດ້ບໍ່ຮູ້ເດ້. ບໍ່ເທົ່ານີ້ ນີ້ຄືແຮງ ຖືໃສ່ອະລຸງ. ລຸງເອີຍ ລຸງ ຢ່າຖືປັກເກີຍຕະແຕກເກີຍ. ເອົາໂຕປັກຕັ້ງໃກ້ມາຍົກກັນໃກ້. ສະເດງໄຜນະເນາະ ຕົກນະ ບໍ່ໄດ້ວ່າໄຜ. ເຈົ້າສະຫວັນຫຼາຍສາຍມີບໍ່? ເທົ່ານີ້ວະ ມີ ທາງເຂົາກໍຢືມກັນ. ພວກເຈົ້າບໍ່ໄດ້ຊື້ໄວ້ເນາະ? ບໍ່ໄດ້ຊື້ໄວ້. ຈັກເທົ່າໃດອັນນະ? ສະຫວັນຫຼາຍສາຍ ແສນປາຍ ພັນໜຶ່ງເນາະ. ຮະ? ຕົວລະພັນພີ່ນ້ອງ. ມັນພັນປາຍແລ້ວ. ຫາແປດໄດ້ແລ້ວຕົວນັ້ນ. ສອງສາຍ ຫາເຈາະພໍຢູ່ໄດ້ມີ. ເຄີຍໄດ້ໃຊ້ໄຟຟ້າ. ໃຊ້ແບບນັ້ນ. ເຮັດວຽກຢູ່ທາງນອກອາດຈະເປັນແລ້ວ. ພໍໄດ້ແກ້ໄຂ ແຮງຂະໜາດໄຜບໍ່ ພໍໄດ້ ມັນກິນນ້ຳສາຍຫຼາຍໂພດເນາະ. ສາຍມັນຍາວໂພດບໍ່? ເອີ ມັນກິນນ້ຳສາຍແຫຼະ ກະເບິ່ງ ສາຍຍາວໂພດ. ຍໍລົດໄຖ ຍໍລົດຈັກຂຶ້ນມາເທິງພີ້ ເຫັນບໍ່? ຈ້າງ ຍໍລົດຈັກຂຶ້ນມາເທິງພີ້ ນີ້ສາຍມັນຍາວໂພດ. ມັນຍາວ. ເອີ ຍໍລົດຈັກຂຶ້ນມາເທິງພີ້ ມາຈອດໄວ້ເທິງພີ້. ເປັນໄປໄດ້ ພໍແກ້ໄຂສ່ຳໃດສ່ຳໜຶ່ງກໍພໍນະ ຕີເອົາ. ມັນໄປພຸ້ນ ໄປ ມັນໄປນຳສາຍ ມັນກິນໄຟຫຼາຍ. ລາວບອກໃຫ້ເຈົ້າຍໍລົດຈັກຂຶ້ນມາເທິງລາວວ່າ. ໄດ້ຢູ່ບໍ່? ໄປຍໍຂຶ້ນມາ. ບໍ່ໄດ້ດອກ ໄດ້ຊີວິດເນາະ. ຍໍ ປົດອອກ ຕ້ອງເປັນໄປຫັ້ນອອກກໍຈົບ ແບບໃສ່ໃກ້ໆໂລດ. ອະທິຖານໄປ ເຂົ້າໄປທຳມາ ຢ່າເສຍໄປ ເປັນເສຍຖອດ. ຈະໄປປ່ຽນອີກ. ໂອ້ຍ ທຸບຕະເກດ ຢ່າອັດເດີ ຕອນນີ້ຫັນມາໂດນອັດຢູ່. ເປັນລັກຈິດຈົນອ່ອນໂຮມ ກະສະຫວ່າງເຖິງນີ້ຊະ. ເຫັນໄໝ? ມີຕົກວ່າ ຢູ່ໃນໄທຕົກວ່າ. ພີ່ນ້ອງ ບາດນີ້ມາເບິ່ງທີ່ດິນເນາະ. ນີ້ຄືຫຼັກແດນພີ່ນ້ອງ ມາເບິ່ງຫຼັກແດນເນາະ. ຫຼັກແດນນີ້ເຊິ່ງພຸ້ນພີ່ນ້ອງເນາະ. ຫົວອັນນີ້ຈະອອກໜ້ອຍໜຶ່ງເນາະ. ມັນຈະເຊິ່ງທາງແຈພີ້ ແຕ່ວ່າຫົວລະເຮັດອອກໄປພຸ້ນເນາະ. ແຕ່ບັດຊື້ດິນແລ້ວກະເນາະພີ່ນ້ອງ ຖ້າວ່າສົມມຸດໄດ້ຊື້ຫັ້ນນະ ມັນກໍຈະອອກທາງພີ້ ເພາະວ່າ 15 ປະມານນີ້ແຫຼະພີ່ນ້ອງເນາະ. 15 ຄູນ 15 ບໍ່ 20 ລ້ານເນາະພີ່ນ້ອງ. 15 ຄູນ 15 ນີ້ມັນຕົກພີ້ພີ່ນ້ອງເນາະ ບ່ອນຂີດໄມ້ໄວ້ນີ້ ຕົກພີ້. ມາຮອດນີ້ ແລ້ວກະເຊິ່ງຫັ້ນເນາະພີ່ນ້ອງ ໄປຫັ້ນ ມານີ້ ແຕ່ຫົວພີ້ ມາຮອດພີ້ ເລັງມາພີ້ເນາະພີ່ນ້ອງ. ຕືດ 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 ມາທາງພີ້ພີ່ນ້ອງເນາະ. ລົງມາທາງພີ້ແລ້ວພີ່ນ້ອງ. 15 ຫົວພີ້ເນາະພີ່ນ້ອງ. ລົງມາຫົວພີ້ ໄປຫັ້ນເນາະພີ່ນ້ອງ. ແຕ່ແຈເຮືອນນີ້ແຫຼະພີ່ນ້ອງເນາະ 15 ຄູນ 15 ໄປຫັ້ນ 20 ລ້ານເນາະພີ່ນ້ອງ. ພີ່ນ້ອງຄິດວ່າຖືກຫຼືແພງເນາະ ພີ່ນ້ອງກໍສາມາດຄອມເມັນມາໄດ້ເດີພີ່ນ້ອງເດີ. ເພາະວ່າດິນນີ້ຈະເປັນດິນໜ້າທາງເນາະພີ່ນ້ອງ ດິນໜ້າທາງແດງ. ຕໍ່ໜ້າໄປອາດຊິເປັນທາງດຳກໍບໍ່ຮູ້ຄືກັນ ເປັນທາງຢາງກໍບໍ່ຮູ້ຄືກັນເນາະ. ກ ະໃນຈຳນວນຢູ່ 20 ລ້ານນະພີ່ນ້ອງ 15 ແມັດ 15 ຄູນ 15 ແຕ່ພີ້ໄປພີ້ ອອກໄປຫຼັກຮົ້ວຫັ້ນພີ່ນ້ອງເນາະ. ແຕ່ວ່າມັນກະດີໄປຢ່າງໜຶ່ງ ມັນໜ້າທາງພີ່ນ້ອງເນາະ ມັນຕິດໜ້າທາງ. ຕໍ່ໄປນີ້ອາດຊິຂາຍເຄື່ອງຂາຍຂອງນີ້ອາດຊິດີເນາະພີ່ນ້ອງ ບ່າວນ້ອຍຄິດວ່າເນາະ. ດຽວບ່າວນ້ອຍຊິອອກໄປເບິ່ງຫົນທາງຈັກໜ້ອຍພີ່ນ້ອງເນາະ. ດິນລາວກວ້າງພີ່ນ້ອງ ດິນລາວທາງລຸ່ມນີ້ ທາງໜ້ານີ້ກະແມ່ນເບິດເນາະພີ່ນ້ອງ ທາງໜ້າ ແຕ່ກະຊິບໍ່ກວ້າງທາງໜ້ານີ້ ແລະລົງໄປພຸ້ນມັນຈະກວ້າງເນາະພີ່ນ້ອງ. ເຈົ້າຂອງທີ່ດິນເພິ່ນ ດິນເພິ່ນກວ້າງໄດ໋ ທາງລຸ່ມພຸ້ນ ລົງໄປລຸ່ມພຸ້ນ ຍັງໄກເນາະພີ່ນ້ອງ. ດຽວອອກໄປເບິ່ງຂ້າງຫົນທາງເນາະພີ່ນ້ອງ ເບິ່ງຫົນທາງກັນເລີຍ. ໄປເບິ່ງຂ້າງຫົນທາງ ໂຕນີ້ໄປນີ້ເນາະພີ່ນ້ອງ ທາງຫັ້ນໄປນີ້ແຫຼະ 15 ຄູນ 15 ຊິຄັນໆຄໍແລ້ວບັດ ແດດອອກ ແດດອອກເລີ່ມຄັນຄໍພີ່ນ້ອງເອີຍ. ເຮົາມາເບິ່ງທາງຫົນທາງກ່ອນ ຕໍ່ໜ້າໄປຖ້າມີແນວເຮັດແນວທຳເນາະພີ່ນ້ອງ ບ່າວນ້ອຍຄິດວ່າຈະເປັນການດີເນາະ. ກໍຍັງຕອນຂັ້ນຕອນພິຈາລະນາຢູ່ພີ່ນ້ອງເນາະ. ຕອນນີ້ໄປອອກໄປນອກພຸ້ນ ອອກໄປຫົນທາງ ນີ້ພີ່ນ້ອງ ຫົນທາງເນາະ ຫົນທາງອັນນີ້ໄປບ້ານປົງເນາະພີ່ນ້ອງ ບ້ານປົງ ອອກໄປຊອດປຸພີ່ນ້ອງ ເມືອງພີນ ເຊໂປນພຸ້ນແຫຼະ ທາງນີ້ເນາະ ເພິ່ນວ່າ. ແຕ່ວ່າບ່າວນ້ອຍກໍບໍ່ເຄີຍໄປດອກ ແຕ່ເພິ່ນເວົ້າເນາະພີ່ນ້ອງ. ອັນນີ້ກໍຂຶ້ນໄປທາງຈຸດສຸມພຸ້ນແຫຼະພີ່ນ້ອງ ປະມານ 2 ກິໂລຂຶ້ນໄປນີ້ກໍໄດ້. ພີ້ພີ່ນ້ອງ ດິນເຈົ້າຂອງທີ່ດິນເພິ່ນແຕ່ຫຼັກໄຟພຸ້ນແຫຼະ ຫຼັກໄຟຫຼັກໜຶ່ງພຸ້ນ. ອັນນີ້ກໍແມ່ນເນາະພີ່ນ້ອງ ດິນໜ້າທາງເພິ່ນ ແຕ່ວ່າເພິ່ນບໍ່ຂາຍເນາະພີ່ນ້ອງ ເພິ່ນເອົາໄວ້ເຮັດທຸລະກິດເພິ່ນນັ້ນແຫຼະ ເຈົ້າຂອງທີ່ດິນເພິ່ນກໍໄດ້. ດຽວມາເບິ່ງທີ່ດິນເພິ່ນກ່ອນ ແຕ່ຫຼັກໄຟພີ່ນ້ອງ ລົງໄປລຸ່ມພຸ້ນແຫຼະ. ມາເບິ່ງກ່ອນພີ່ນ້ອງເນາະ. ດິນທາງນີ້ຈະເປັນດິນດານເນາະພີ່ນ້ອງ ຫີນດານ. ທາງລຸ່ມຈະເປັນຫີນພີ່ນ້ອງເອີຍ ເປັນຫີນເບິດເລີຍ. ແຕ່ເພິ່ນບໍ່ຂາຍ ເພິ່ນເອົາໄວ້ເຮັດທຸລະກິດເພິ່ນ. ນີ້ເດ້ພີ່ນ້ອງ ນີ້ ທາງນີ້ຈະເປັນດິນແດງ ດິນດານເບິດ. ສາຍໄຟຍາວເນາະພີ່ນ້ອງ ຕໍ່ແຕ່ພີ້ລະໄປ ແຕ່ໂຮງສີ ປາດໂທ້ ສີໄປເບິດເລີຍ. ນີ້ແຫຼະພີ່ນ້ອງ ຄາຫຼັກໄຟນີ້ແຫຼະ ດິນເພິ່ນນີ້ເດ້ ຫຼັກແດນເນາະ. ປຸ້ ລົງໄປລຸ່ມພຸ້ນແຫຼະ ເຈົ້າຂອງດິນເພິ່ນນະ. ເດ້ ມາທາງພີ້ພີ່ນ້ອງເອີຍເນາະ ລົງໄປພຸ້ນເບິດເລີຍພີ່ນ້ອງເອີຍ. ໂອ້ ຊິບໍ່ຕິດລົດຈັກພີ່ນ້ອງ ຕິດລົດຈັກ. ໂອ້ ເປັນຕາໜ່າຍຂະໜາດ ມື້ນີ້ໄຟດັບ ເພິ່ນເລັ່ງລົດຈັກເອົາໄຟ. ດິນລະຫອມທາງໜ້າລາວເວົ້າ ແຕ່ວ່າກວ້າງທາງຫຼັງລາວວ່າເນາະ. ເຈົ້າຂອງດິນເພິ່ນ ເພິ່ນເມືອແລ້ວພີ່ນ້ອງ. ທາງຫຼັງ 15 ຄູນ 15 20 ລ້ານພີ່ນ້ອງ ສາມາດຄອມເມັນມາໄດ້ເດີ ຊື້ໄດ້ບໍ່ສ່ຳນີ້ ຫຼືວ່າຈັ່ງໃດ. ແຕ່ຖ້າຊື້ໄດ້ກໍດີໄປຢ່າງໜຶ່ງ ເພາະວ່າມັນຕິດໜ້າທາງເນາະ. ຕິດໜ້າທາງ ເລັ່ງລົດເອົາ. ທາງລຸງອັນກໍໄວ້ ທາງຫຼັງນີ້ເອົາໄວ້ເຮັດຮົ້ວເຮັດສວນ. ທາງໜ້າຖ້າວ່າມີທຸລະກິດ ຖ້າເພິ່ນມີເຄື່ອງຂາຍກໍສາມາດປຸກທາງໜ້າໄດ້. ຕໍ່ໜ້າໄປພີ່ນ້ອງເນາະ ດິນກໍຈະອຶດຢູ່. ເອົາ ພິຈາລະນາກັນເບິ່ງພີ່ນ້ອງເນາະ. ຖ້າວ່າ 20 ລ້ານຊະ ພໍຊື້ກໍຊິເຈລະຈາກັນໃໝ່ອີກພີ່ນ້ອງເນາະ. ຖ້າວ່າຊື້ໄດ້ກໍຊື້ພີ່ນ້ອງ ທາງບ່າວພອນກໍໄດ້ເນາະ. ຊິໄດ້ປຶກສາຫາລືກັນອີກເທື່ອໜຶ່ງພີ່ນ້ອງເອີຍ. ແຕ່ວ່າຕອນນີ້ເພິ່ນມາເຈລະຈາແລ້ວເທື່ອໜຶ່ງເນາະ ເພິ່ນມາແທກໃຫ້ແລ້ວເຊົ້ານີ້ ເຈົ້າຂອງທີ່ດິນເພິ່ນ ເພິ່ນວ່າ 15 ທາງໝໍນ້ອຍບ່າວພອນຂໍເພິ່ນ 16 17 ເນາະ ແຕ່ເພິ່ນກໍບໍ່ໄດ້ເພິ່ນວ່າພີ່ນ້ອງເອີຍ ໄດ້ແຕ່ 15. ຖ້າວ່າ 15 ພໍເອົາກໍເອົາຢູ່ເນາະພີ່ນ້ອງເນາະ. ໄປຊະພີ່ນ້ອງ ພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.